ເນາະ ຂໍ້ມູນຂ່າວສານຄວາມໜ້າເຊື່ອຖືຂອງວິສາຫະກິດລາວເນາະ. ຢູ່ນີ້ມີຄຳວ່າດິຈິຕອນເນາະ ດິຈິຕອນ ດິຈິຕອນ ໂຕນີ້ເນາະ ດິຈິຕອນ ພາສາຈີນໃຊ້ຄຳນີ້ເນາະ 数字 ໂອເຄ ເສດຖະກິດດິຈິຕອນຊະໄປ. ບັດນີ້ພາສາຈີນໃຊ້ຄຳວ່າ 数字经济 数字ແມ່ນຕົວເລກແມ່ນບໍ່? ຕົວເລກຫັ້ນຈະແປຕາມໂຕເຂົ້າມານະ 数字 ແຕ່ວ່າຢູ່ນີ້ແປວ່າດິຈິຕອນເນາະ 数字经济 ເສດຖະກິດດິຈິຕອນເນາະ. ແລ້ວກໍຄຳວ່າແພລດຟອມເນາະ ແພລດຟອມແມ່ນຫຍັງ? 平台 平台ເນາະ 平台ຄືແພລດຟອມ ເວທີຫັ້ນນະ 平台ເນາະ. ບັດນີ້ຄຳວ່າອັນກອງປະຊຸມເນາະ ກອງປະຊຸມ ເຮົາໃຊ້ຄຳນີ້ 峰会 峰会 交流峰会 ແມ່ນກອງປະຊຸມແລກປ່ຽນເນາະ ແລກປ່ຽນ. ຢູ່ນີ້ ແລະ ໂຕນີ້ເນາະ ແລະ ຢູ່ໃນເວທີ ເຮົາຈະບໍ່ໃຊ້ 和 ເນາະ ຈະໃຊ້ຄຳວ່າ 既 既ຢູ່ນີ້ແປວ່າແລະເຊັ່ນກັນ ແຕ່ວ່າຢູ່ໃນເວທີໜຶ່ງມັນຈະມີສອງງານພ້ອມກັນຫັ້ນນະ ໃຊ້ຄຳວ່າ 既 老挝企业信用信息平台发布会. ຄຳວ່າ 发布会ແມ່ນຫຍັງພີ່ນ້ອງ? 发布会ໃນທີ່ນີ້ແມ່ນຫຍັງ? ແມ່ນພິທີເປີດເນາະ ເປີດເດ້ ເປີດຫຍັງ? ພິທີເປີດ 发布会 ພິທີເປີດ 发布会ເນາະ. 老挝企业信用信息 老挝企业信用信息 ໝາຍຄວາມວ່າຄວາມໜ້າເຊື່ອຖືຂອງວິສາຫະກິດລາວ. ໜ້າເຊື່ອຖືແມ່ນຫຍັງ? ຂໍ້ມູນຂ່າວສານເນາະ ເປັນລັກສະນະນີ້. ອັນນີ້ຄືຫົວຂໍ້ທີ່ມີການຈັດຂຶ້ນແລ້ວຢູ່ລາວເນາະ ຈັດປີໃດອາຈານບໍ່ໄດ້ຂຽນໃສ່ເນາະ. ບັດນີ້ມາເບິ່ງໂຕທີສອງ ບັດນີ້ ພິທີລົງນາມເນາະ ພິທີລົງນາມສັນຍາ ພິທີລົງນາມ ເຮົາໃຊ້ຄຳໃດ? ພິທີລົງນາມ ໂຕນີ້ 签署仪式 ພິທີລົງນາມນະ ຫຼືວ່າພິທີເຊັນສັນຍາຫັ້ນນະ ໃຊ້ຄຳວ່າ 签署仪式. ບັດນີ້ການຮ່ວມມື ການຮ່ວມມືເຮົາມີເນາະ ມີຄຳວ່າ 合作ເນາະ 合作ຢູ່ນີ້ 合作 ການຮ່ວມມື ຮ່ວມມືດ້ານໃດ? ການທ່ອງທ່ຽວລະຫວ່າງກະຊວງວັດທະນະທຳ ແລະ ທ່ອງທ່ຽວເນາະ. ກະຊວງວັດທະນະທຳ ແລະ ທ່ອງທ່ຽວ ເຮົາໃຊ້ຄຳວ່າ 新闻文化旅游部ເນາະ 旅游部 与 ແລະ ພີ່ນ້ອງ ເປັນຫຍັງອັນນີ້ຈຶ່ງໃສ່ 与 ຈຶ່ງບໍ່ໃສ່ 既? ເພາະວ່າອັນນີ້ມັນຕໍ່ຈາກນີ້ເລີຍເນາະ ຕໍ່ຈາກນີ້ເລີຍ. ກຸ່ມບໍລິສັດ trip.com ຊຽງໄຮ້ຈຳກັດ 与携程集团 ອັນນີ້ຄືໂຕນີ້ເນາະ ຊື່ບໍລິສັດໂຕນີ້ ອັນນ່າ trip.com ນີ້ນະ ກັບກຸ່ມບໍລິສັດເນາະ trip.com ຊຽງໄຮ້ໂຕນີ້. ບັດນີ້ 战略 ພີ່ນ້ອງສັງເກດເບິ່ງ 战略ແປວ່ານະໂຍບາຍແມ່ນບໍ່? ແລ້ວພີ່ນ້ອງສັງເກດເບິ່ງຢູ່ໃນພາສາລາວມີບໍ່ ນະໂຍບາຍເນາະ? ບໍ່ມີ. ແຕ່ເວລາແປເນາະ ເບິ່ງເອົາຜູ້ແປ ແຕ່ອາຈານເຂົາບອກຕື່ມເດີ ການແປຫົວຂໍ້ນີ້ນະ ໜຶ່ງ ບາງເທື່ອແມ່ນເຂົາເຈົ້າບໍ່ໄດ້ຜ່ານກະຊວງຖະແຫຼງຂ່າວກໍມີ. ສອງ ມີແຕ່ລົມກັນລະຫວ່າງອັນນ່າ ຜູ້ຈັດງານກັບເຈົ້າຂອງງານຊື່ໆກໍມີເນາະ ກໍມີ. ສະນັ້ນ ເວລາແປໃຫ້ພີ່ນ້ອງເບິ່ງເອົາສຳນວນພາສາຈີນເວົ້າແບບນີ້ ແຕ່ລາວເຮົາເດ ເວົ້າຈັ່ງໃດເນາະ? ເມື່ອກີ້ໂຕໜຶ່ງອາຈານໄປຫາມາວ່າ ອັນເນີ້ຍ ງານລ້ຽງຂອງບໍລິສັດຫັ້ນນະ ເຂົາຂຽນວ່າງານລ້ຽງທາງບໍລິສັດ ຂອງທາງບໍລິສັດ. ຄຳວ່າຂອງທາງບໍລິສັດ ຄວາມຈິງ 不能出现ເນາະ ບໍ່ໃຫ້ເຫັນຢູ່ໃນຫົວຂໍ້ຂອງງານຫັ້ນນະ. ເວລາເຮົາເວົ້າຫັ້ນໄດ້ຢູ່ ແຕ່ເວລາຂຶ້ນປ້າຍ ຂຶ້ນເວທີຫັ້ນ ຈະບໍ່ໃສ່ຂອງທາງບໍລິສັດ ເອົາທາງຫັ້ນອອກໂລດ ຂອງບໍລິສັດ ແລ້ວກໍແລ້ວເນາະ. ແຕ່ວ່າຜູ້ແປຫັ້ນອາດຈະແມ່ນຄົນທີ່ໃຊ້ພາສາລາວບໍ່ຄ່ອຍຈະຖະໜັດແດ່, ສອງມາແມ່ນບໍ່ມີຜູ້ກວດແກ້ ແລ້ວໄປເລີຍຊີ້ນະເນາະ. ຄວາມຈິງເມື່ອກີ້ອາຈານເບິ່ງມັນບໍ່ໄດ້ເນາະ. ສະນັ້ນພາສາລາວເວົ້າແບບນີ້, ພາສາຈີນເວົ້າແບບນີ້ເນາະ. ໂອເຄ ໂຕຕໍ່ໄປບັດນີ້ ພີ່ນ້ອງ ຢູ່ນີ້ມີຄຳວ່າ ເປ້ຫວ່າງລູ່ນະ, ເປ້ຫວ່າງລູ່ເນາະ, ເປ້ຫວ່າງລູ່ ໂຕນີ້ແມ່ນຫຍັງ? ຄວາມຈິງແມ່ນອັນນ່າ MOU ເນາະ, MOU ເປ້ຫວ່າງລູ່ ບົດບັນທຶກເນາະ. ຄວາມຈິງນະ ຄັນວ່າອັນນີ້ນະ ເປ້ຫວ່າງລູ່ ແມ່ນບົດບັນທຶກ. ແລ້ວກໍມາເບິ່ງບັດນີ້ ໂຕຕໍ່ໄປບັດນີ້ ພິທີເຊັນສັນຍາໂຄງການພັດທະນາເຂດເສດຖະກິດໃໝ່ສີທັນດອນເນາະ ເມືອງໂຂງ ແຂວງຈຳປາສັກ. ຈານປາເຊີ ຈານປາໄຊເນາະ. ແຕ່ເກົ່າບາງຄົນໃຊ້ວ່າຈານປາເຊີ ບາງຄົນໃຊ້ຈານປາໄຊເນາະ, ແຕ່ຫຼາຍຄົນມັນຈະລຶ້ງໃຊ້ຄຳວ່າປາໄຊ. ແຕ່ເກົ່າອາຈານມາໃຊ້ກັນຈານປາເຊີ ຈານປາເຊີເນາະ. ບາດນີ້ໂຂງຊຽນ ໂຂງແມ່ນຫຍັງ? ມາຈາກອັນນ່າ ໂຂງຫັ້ນແຫຼະ, ຂຽນຕົວສຽງໃກ້ຄຽງສຸດເນາະ, ບໍ່ໄດ້ແປວ່າເມືອງໂຂງ ແລ້ວກໍໂຂງມັນໂຂງ ບໍ່ແມ່ນ ບໍ່ແມ່ນແປອັນນີ້ນະເນາະ ພີ່ນ້ອງເນາະ, ຂຽນຕາມສຽງຊື່ໆ, ໂຂງກັບໂຂງ ອັນນີ້ສຽງໃກ້ຄຽງສຸດເນາະ. 四千美岛 四千美岛 ອັນນີ້ສີ່ພັນດອນເນາະ, ສີ່ພັນດອນ. 新区 ເຂດໃໝ່ເນາະ, ເຂດເສດຖະກິດໃໝ່ ເຂດໃໝ່. 开发项目 ໂຄງການພັດທະນາເນາະ, ໂຄງການພັດທະນາ. 开发ຢູ່ນີ້ບໍ່ໄດ້ແປວ່າ ເຮົາຈະບໍ່ແປວ່າບຸກເບີກເນາະ, ໂຄງການບຸກເບີກເສດຖະກິດໃໝ່, ເຮົາໃຊ້ພັດທະນາ. 项目合作签约仪式 签约仪式 ພິທີເຊັນເນາະ, ພິທີເຊັນ. ສີ່ພັນດອນ ເນື້ອອາຈານຂຽນຜິດ ສີ່ພັນດອນ ສີ່ພັນດອນເນາະ. 四千岛 ບາງຄົນວ່າ 四千岛ເນາະ, ໃຊ້ຢູ່ອັນນ່າ ຊື່ຫົວຂໍ້ເວທີ 四千美岛 ຕື່ມຄຳ 美 ໃຫ້ມັນເນາະ, ຄວາມງົດງາມຂອງສີ່ພັນດອນຊີ້ນະ. ຕົວຕໍ່ໄປບັດນີ້ ມື້ໜ້າພວກນ້ອງໄປງານນະ ພວກນ້ອງລອງສັງເກດເດີ, ລອງສັງເກດຊື່ຂອງງານຫັ້ນນະເນາະ, ຄ່ອຍໆສະສົມມາ ມາຮຽນແບບອາຈານມາສອນນີ້ໃຫ້ກໍໄດ້ເນາະ. ອັນນີ້ຢ່າໄປມອງຂ້າມ, ແມ່ນຢູ່ວ່າສ່ຳນີ້ຊື່, ແຕ່ວ່າບາດເຮົາສະສົມໄປດົນໆນະ, ເວລາເຮົາໄປແປຊີ້ ເຮົາຈະເຂົ້າໃຈດີເນາະ, ບໍ່ໝາຍຄວາມວ່າຈະແປແຕ່ຫົວຂໍ້ຢ່າງດຽວຊີ້ນະ. ບັດນີ້ໂຕນີ້ເນາະ ເວົ້າເລື່ອງກິດຈະກຳການບໍລິຈາກ ບໍລິການເຫດຜົນ ເຫດສຸກເສີນໃນຕົວເມືອງ ຮ່ວມມືມິດຕະພາບລາວ-ຈີນ. ອັນນີ້ຄືຊື່ຫົວຂໍ້ ເຂົາເຈົ້າຂຽນມາແບບນີ້ແລ້ວເນາະ, ເຂົາເຈົ້າຂຽນມາແບບນີ້ແລ້ວ ອາຈານເລີຍນຳມາສອນພວກນ້ອງຕໍ່ເນາະ. ບັດນີ້ກິດຈະກຳການບໍລິການນະ ການບໍລິການ 活动 ພວກນ້ອງສັງເກດເບິ່ງ ຢູ່ນີ້ບໍ່ມີຄຳວ່າ 服务 ເນາະ, ບໍ່ມີຄຳວ່າ 服务 ແປຈີນມາຫັ້ນນະ, ບໍ່ມີ 服务. ເຫດຜົນ ເຫດສຸກເສີນໃນຕົວເມືອງ, ເຫດສຸກເສີນແມ່ນຫຍັງ? 应急 应急 ແມ່ນສຸກເສີນເນາະ, 应急. 管理 ແມ່ນຫຍັງ? ແມ່ນການຄຸ້ມຄອງ ການບໍລິຫານເນາະ. 友好 友好 ແມ່ນມິດຕະພາບເນາະ. 老挝 中国老挝友好城市 ຕົວເມືອງມິດຕະພາບເນາະ ຂອງລາວ ແລະ ຈີນຊີ້ນະ. 手拉手 ພວກນ້ອງສັງເກດເບິ່ງ 手拉手 ຄັນຊິແປຕາມໂຕແມ່ນມືຈູງມືເນາະ, ແຕ່ວ່າອັນບໍ່ແມ່ນຈັ່ງຊັ້ນເນາະ, ພາສາຈີນຂຽນໃຫ້ເຮົາມາຈັ່ງຊີ້ ເຮົາແປລາວຈັ່ງຊີ້ ຫຼືພາສາລາວມາກ່ອນ ເຮົາມາແປຕາມໂຕກ່ອນກໍໄດ້ເນາະ. ເຫດຜົນ ເຫດສຸກເສີນໃນຕົວເມືອງ ມັນບໍ່ມີຄຳວ່າ 手拉手 ຈັກດີ້ ແຕ່ອັນນີ້ຄືເຂົາເຈົ້ານຳໃຊ້ມາແລ້ວ, ອາຈານກໍບໍ່ຮູ້ວ່າແມ່ນໜ່ວຍງານໃດເປັນຄົນແປເນາະ, ອາຈານໄປນຳເອົາຈາກເວທີນັ້ນມາສູ່ພວກນ້ອງ ໃຫ້ພວກນ້ອງໄດ້ເບິ່ງນຳກັນເນາະ. ຕົວຕໍ່ໄປບັດນີ້ນະ ພິທີເປີດທົດລອງບໍລິການໂຮງແຮມມ່ວນມ່ວນບູຕິກ ເມືອງໂຂງ ແຂວງຈຳປາສັກ. ມ່ວນມ່ວນບູຕິກ ອາດຈະເປັນຊື່ເນາະ, ຊື່ຂອງຈຳປາສັກ ຊື່ຂອງ ຮ້ານເນາະ ໄປເລີຍອາຈານ. ໂອເຄ ພວກເຮົາສັງເກດເບິ່ງເນາະ 占巴色省 ມາແລ້ວ 占巴色省 ຄຳວ່າແຂວງອັນນ່າ ແຂວງກໍ ແຂວງຈຳປາສັກຫັ້ນນະເນາະ ບາງຄົນວ່າ 占巴色 ບາງຄົນວ່າ 占巴塞 ເນາະ 占巴塞 占巴色 ເດ ພວກນ້ອງ 占巴色 占巴色省 ແຂວງຈຳປາສັກ ຢູ່ເທິງແມ່ນ 占巴塞 ເນາະ 占巴塞 ຢູ່ນີ້ 占巴塞 ບໍ່ເປັນຫຍັງ ພວກເຮົາໃສ່ 塞 ກໍໄດ້ 色 ກໍໄດ້ ບໍ່ເປັນຫຍັງ. 孔县四千美岛 ເນາະ 新特区慢慢经营酒店 慢慢经营酒店 慢慢 ຢູ່ນີ້ເຂົາມາໃສ່ ມ່ວນໆ ບູຕິກ ບູຕິກແມ່ນຫຍັງ? ແປວ່າຮ້ານເນາະ ຮ້ານ ເຊິ່ງອັນນີ້ແມ່ນພາສາຝຣັ່ງ ບູຕິກ ບູຕິກມາຈາກພາສາຝຣັ່ງ ແປວ່າຮ້ານ ຮ້ານນ້ອຍໆເນາະ ບູຕິກ ອັນນີ້ໃຊ້ວ່າ 酒店 试营 试营ແມ່ນຫຍັງ? 试营业ແມ່ນທົດລອງເນາະ ທົດລອງບໍລິການ. 开业仪式 ພວກນ້ອງ 开业仪式ຢູ່ນີ້ແປວ່າພິທີເປີດເນາະ ພິທີເປີດ 开业仪式 ພິທີເປີດ. ມ່ວນໆ ມາຈາກຄຳ 慢慢 慢慢精品 ເຫັນບໍ່ພວກນ້ອງ? ຢູ່ນີ້ເຂົາບໍ່ໄດ້ແປຄຳວ່າ 精品 精品ແມ່ນຫຍັງ? ຜະລິດຕະພັນສຸດຍອດ ຫຼືວ່າຢ້ຽມຍອດຫັ້ນນະ ເຂົາບໍ່ໃສ່ເນາະ ພາສາລາວບໍ່ໃສ່. ແລ້ວກໍໂຕຖັດມາບັດນີ້ ພິທີເປີດຟອມ ພິທີເປີດໂຕແພລັດຟອມເນາະ ແພລັດຟອມຫັ້ນນະ ການຄ້າເອເລັກໂທຣນິກ ສຳລັບຜະລິດຕະພັນກະສິກຳລາວ. ມາເບິ່ງການຄ້າເອເລັກໂທຣນິກ ເຂົາໃຊ້ວ່າ 电子商务 电子商务 ແປວ່າຜະລິດຕະພັນເອເລັກໂທຣນິກເນາະ ການຄ້າເອເລັກໂທຣນິກ. 平台 ແມ່ນແພລັດຟອມ ແພລັດຟອມເນາະ. ພວກນ້ອງ 上线仪式ແມ່ນຫຍັງ? 上线仪式ຢູ່ນີ້ກໍແປວ່າພິທີເປີດໂຕ. ສັງເກດເບິ່ງເດີ 开业仪式ກໍແມ່ນພິທີເປີດໂຕ ພິທີເປີດເນາະ. 上线仪式ກໍພິທີເປີດໂຕເນາະ. ເປີດ 上线仪式ແມ່ນຫຍັງພວກນ້ອງ? ເປີດໃຫ້ທຸກຄົນສາມາດໃຊ້ບໍລິການ ແລະ ດາວໂຫຼດມາໃຊ້ໄດ້ຫັ້ນນະ. 上线ໝາຍຄວາມວ່າຢູ່ໃນ App Store ເຮົາກໍສາມາດເຫັນໄດ້ເນາະ. ບັດນີ້ 老挝农村 ຊົນນະບົດລາວເນາະ ຊົນນະບົດລາວ. ແຕ່ພວກນ້ອງມາສັງເກດເບິ່ງພາສາລາວວ່າ ພິທີເປີດໂຕແພລັດຟອມການຄ້າເອເລັກໂທຣນິກສຳລັບຜະລິດຕະພັນກະສິກຳລາວເນາະ. 老挝农产品ເຂົາເຈົ້າບໍ່ໄດ້ເວົ້າເນາະ 老挝电子商务平台上线仪式. ພວກນ້ອງ ຢູ່ນີ້ມີຄຳວ່າ 援 援ມາຈາກຄຳວ່າ 援助 ແປວ່າຊ່ວຍເຫຼືອເນາະ. 援ໝາຍຄວາມວ່າ ອັນນີ້ ແພລັດຟອມອັນນີ້ແມ່ນຈີນຊ່ວຍລາວເນາະ ຈຶ່ງໃຊ້ຄຳວ່າ 援老挝农村电子商务平台线上仪式. ອັນນີ້ຄືພິທີຕ່າງໆທີ່ອາຈານໄດ້ໄປຊອກມາໃຫ້ພວກນ້ອງເນາະ ເອົາວ່າງໆໄປອ່ານກັນເບິ່ງເນາະ. ດຽວອາຈານຈະສົ່ງລົງກຸ່ມ ແລ້ວກໍໃຫ້ພວກນ້ອງປຣິ້ນອອກມາ ແລ້ວກໍລອງໄປສຶກສາ ລອງອ່ານເອງເບິ່ງເນາະ. ມີຈຸດໃດບໍ່ເຂົ້າໃຈ ຍັງສາມາດສົ່ງມາຖາມໃນກຸ່ມໄດ້ ເຖິງແມ່ນວ່າການຮຽນເຮົາຈະສິ້ນສຸດລົງແລ້ວກໍຕາມເນາະ. ຖ້າວ່າພວກນ້ອງມີບັນຫາຫຍັງ ຢາກຖາມອາຈານ ສົ່ງມາຖາມອາຈານໄດ້ເນາະ ແລ້ວກໍອາຈານຈະມາຕອບຄຳຖາມທີ່ພວກນ້ອງຖາມມາເນາະ. ມີຫຍັງຖາມອາຈານເພີ່ມເຕີມບໍ່?